ໜັກບໍ່? ບໍ່ໜັກປານໃດ. ໂດຍ ຫິ້ວໄດ້ເນາະ. ແລ້ວກະຊິໄປມອບໃຫ້ພໍ່ເລີຍ ພໍ່ແມ່ພີ່ນ້ອງເອີຍ ໃຫ້ເພິ່ນເຊັກໂຕໃດທີ່ອັນນ່າ ບ່ອນພັບປະຕູໂປ່ງຢ້ຽມ. ອັນນີ້ກໍ ໃຫຍ່ ໃຫຍ່ ບ່ອນພັບໃຫຍ່ບໍ່? ໂຕນີ້ໂປ່ງຢ້ຽມເນາະ ມັນແປດ ນັບເບິ່ງດູ ລວມທັງໝົດ 860,000 ກີບ ພໍ່ເອີຍ. ຂໍຂາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ສະບາຍດີຍາມຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ກໍໄດ້ ຕອນນີ້ກໍຢູ່ທີ່ບ້ານນ້ອງອຶ່ງນ້ອງຕັນເນາະ ພີ່ນ້ອງ ພໍ່ແມ່ພີ່ນ້ອງເອີຍ. ບ່າວແກ້ວຫາກໍມາຮອດວ່າຊັ້ນຊະ ພີ່ນ້ອງເອີຍ. ກໍໄດ້ມາຮອດ ແລ້ວກະບ່າວແກ້ວກໍຊື້ອຸປະກອນປະເພດບານພັບ ບານພັບທີ່ພໍ່ຊ່າງເພິ່ນໄລ່ໃຫ້ໄປຊື້ເນາະ ທີ່ປະກອບວົງປະຕວກປະຕູຫັ້ນແຫຼະ ພີ່ນ້ອງເອີຍ. ກໍໄດ້ ອັນນີ້ກໍແມ່ນບ່າວແກ້ວຫາກໍມາຮອດ. ເອົາ ເອົາໄປພຸ້ນເລີຍ ນີ້ລະ. ໜັກບໍ່? ບໍ່ໜັກປານໃດ. ໂດຍ ຫິ້ວໄດ້ເນາະ. ແລ້ວກະຊິໄປມອບໃຫ້ພໍ່ເລີຍ ພໍ່ແມ່ພີ່ນ້ອງເອີຍ ໃຫ້ເພິ່ນເຊັກໂຕໃດທີ່ອັນນ່າ ບໍ່ພໍ ອັນໃດທີ່ບໍ່ຄົບ ແລ້ວກະເຮົາຈະຮູ້ໄປຊື້ໃໝ່ ພີ່ນ້ອງເອີຍ. ກໍໄດ້ ຕອນນີ້ກໍໄດ້ບ່າວແກ້ວມາຮອດແລ້ວ ພີ່ນ້ອງເອີຍ. ກໍໄດ້ ຕອນນີ້ກໍທາງພໍ່ເພິ່ນກໍໄດ້ຍັງເຮັດວຽກເຮັດງານຢູ່ ປອກໆແປກໆເນາະ ຍັງແທກຢູ່. ສະບາຍດີເດີພໍ່ເດີ. ເຈົ້າ ສະບາຍດີ. ໂດຍ ລືມເອົາ M100 ມາໃຫ້ເພິ່ນ ພີ່ນ້ອງເອີຍ. ກໍໄດ້ ອີຫຼ້າເຈົ້າໄຂເບາະລົດເປັນບໍ່? ເປັນ. ເປັນ ໄປໄຂເບາະລົດ ເອົາ M100 ໃຫ້ນ້າບ່າວນີ້ເດີ. ຢູ່ເບາະລົດແມ່ນບໍ່? ໂດຍ ເບາະລົດ. ໂອ້ ອີຫຍັງອັນນີ້ ແທກບານປະຕູບໍ່? ມັນສະເໝີກັນແລ້ວ ກໍແກ່ໄປກົບແລ້ວບາດນີ້. ໂອ້ ລາວປະກອບວົງກົບແລ້ວນະ ພີ່ນ້ອງເອີຍ. ກໍໄດ້ ກົບແລ້ວ ຕັ້ງຄັນມາໄປຍົກໃສ່. ໂດຍ ໂດຍ ໂດຍ. ເຈາະລູກກອນບາດນີ້ ເຈາະລູກກອນອີຫຍັງຕ່າງໆນີ້ເນາະ ບາດນີ້ເນາະ. ທາງນັ້ນກໍປະກອບແລ້ວບໍ່? ແລ້ວນະ ແລ້ວເບິດແລ້ວ ພໍ່ແມ່ພີ່ນ້ອງເອີຍ. ໂອ້ ສຳເລັດແລ້ວລະເຮັດນະ. ນີ້ລາວກໍປະກອບແລ້ວວົງກົບອັນນີ້ກໍໄດ້ ບານປະຕູນີ້ກັບວົງກົບລະ ບ່າວແກ້ວເອົາມາວານນີ້ຫັ້ນແຫຼະ ບ່າວແກ້ວໄປຊື້ມາ ມາສົ່ງເນາະ ຮອດບ້ານນ້ອງເລີຍ ພໍ່ແມ່ພີ່ນ້ອງເອີຍ. ກໍໄດ້ ໂອເຄ ໄດ້ ສະບາຍດີ ພໍ່ແມ່ພີ່ນ້ອງເອີຍ. ໄປ ເປັນຈັ່ງໃດ? ເອົາມາເກັບເອົາເດີລູກເດີ. ໂດຍ ໂດຍ. ເອົາໄວ້ ໂຕນີ້ຊື້ມາໃຫ້ເຈົ້າພໍ່ເອີຍ ເພີ່ມກຳລັງ. ໂດຍ ອີຫຼ້າມານັ່ງພີ້ກໍໄດ້ ທາງຫຼັງ ມານັ່ງນຳກັນ. ເຮົາຈະມອບ ໂອເຄ ນັ່ງ ນັ່ງ ນັ່ງຮຽງກັນເນາະ. ສະບາຍດີເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ກະບ່າວແກ້ວກະເດີນທາງມາ ແລ້ວກະຊື້ອຸປະກອນ ພີ່ນ້ອງເອີຍ ທີ່ລາຍການຂອງພໍ່ເພິ່ນຈົດໃຫ້ມື້ວານນີ້ ພໍ່ແມ່ພີ່ນ້ອງເອີຍ. ມື້ນີ້ບ່າວແກ້ວກະຊື້ມາລຽບຮ້ອຍແລ້ວ ພີ່ນ້ອງກໍໄດ້. ມີຫຍັງແດ່ພໍ່ເອີຍ ເຈົ້າ ອັນນ່າ ມື້ວານນີ້ກະ ອັນນີ້ຈະເປັນອີຫຍັງ? ຍວງ ຍວງເນາະ ຍວງ ຍວງມີສອງຄູ່ເນາະ ຍວງເນາະ. ຄັນວ່າສອງບານກໍສອງຄູ່. ແມ່ນ. ຖືກແລ້ວ ເຈົ້າຊື້ມາ. ແມ່ນ ເຈົ້າຈົດໃສ່ນະ ຄູ່ໜຶ່ງ. ໂດຍ ອີຫຍັງອັນນີ້ກໍໄດ້. ອັນນີ້ກໍຍວງປະຕູໂປ່ງຢ້ຽມ. ຍວງປະຕູໂປ່ງຢ້ຽມເນາະ. ເບິ່ງລາຍການຂອງເພິ່ນຈົດມື້ວານ. ເຮົາບໍ່ໄດ້ເອົາມາເລີຍພໍ່ເອີຍ. ເປັນຫຍັງ ນັບເບິ່ງ. ໂດຍ ນັບຄົບແລ້ວບໍ່? ອຸປະກອນທີ່ໄດ້ ໜຶ່ງ ສອງ ລູກກອນບານປະຕູ. ແລ້ວນະ ໜຶ່ງຍິງ ສອງຍິງ ສາມຍິງ. ຄົບແລ້ວບໍ່? ຈົດ ເຮັດນັອດເອົາຕົວນີ້. ລູກກອນເບິດບໍ່? ລູກກອນ ລູກກອນນະ ລູກກອນບໍ່ມີນະ. ຮະ? ໜຶ່ງອັນ ສອງອັນ ສາມອັນ ສີ່ ຍັງອັນໜຶ່ງບໍ່? ສອງ ສີ່ ຫົກ ແປດເດ້ ແປດ. ນີ້ເດ້. ໂອເຄ ຄົບເນາະ ຄົບແລ້ວ. ບານພັບປະຕູໂປ່ງຢ້ຽມ ອັນນີ້ກໍ ໃຫຍ່ ໃຫຍ່ ບານພັບໃຫຍ່ບໍ່? ຕົວນີ້ໂປ່ງຢ້ຽມເນາະ ມັນແປດ ນັບເບິ່ງດູເພາະ ແປດ ໜຶ່ງນິ້ວ ສອງ ສອງນິ້ວ ນີ້ຮູສາມ ສາມ ສີ່ ຫ້າ ຫົກ ເຈັດ ແປດ ຄົບເນາະ. ສີ່ ຄົບ ຄົບ ແລ້ວກະຕົວນີ້ນະ ອີ່ພໍ່ບໍ່ໄດ້ຈົດໃສ່ ແຕ່ລູກຊື້ມາເລີຍ. ຄັນວ່າເຮົາຊິໃສ່ ສົມມຸດວ່າເຈົ້າບໍ່ຢາກຊື້ເພີ່ມກະ ໂຕນີ້ຮູໃຫຍ່ກະໃສ່ທາງກາງກະໄດ້ ລັອກປະຕູ ໂຕນີ້ນະ ກະຈົ່ງໄວ້ຊື້ໂຕນັ້ນ ເພາະວ່າໂຕນີ້ສັ່ງຄົບໝົດແລ້ວ ເລີຍສັ່ງໃສ່ທາງກາງຫັ້ນແຫຼະ ອັນນ່າ ເພາະວ່າມັນມີຮູກະຕ່າຍເລີຍໂຕນີ້ ຖືວ່າໃສ່ທາງກາງ ໂດຍ ໃສ່ໂຕນີ້ກໍສະບາຍ ຈັດເດີ. ຍໍຂຶ້ນ ໂອເຄ ຄົບແລ້ວເນາະພໍ່ເນາະ ໂດຍ ເຮົາກະ ນີ້ກະຄົບແລ້ວບໍ່? ມີສີ່ຄົບເນາະ ປະເພດນັອດອີ່ຫຍັງຢູ່ນີ້ເບິດ ຄົບຢູ່ບໍ່ ນັອດເມັດອີ່ຫຍັງ? ໂອເຄ ໂອເຄໝົດແລ້ວເນາະ ຮູສາງນີ້ກະມີ ແຕ່ວ່າກະແຈລາວວ່າບໍ່ມີກະແຈ ວ່າມັນຊື້ສຽງຫຼັງ ໂດຍ ຄັນວ່າມີສອງບານກະໄດ້ຊື້ອີກອັນໜຶ່ງ ໂຕນີ້ໄດ໋ ຄັນວ່າມັນມີສອງເດ້ ຄັນວ່າກະແຈຂອງພໍ່ກະໃຊ້ ຂອງລູກກະໃຊ້ ເອົ້າ ຄືວ່າເຮົາຊື້ສອງຄູ່ເລີຍ ມັນແມ່ນມັນຕົກ ຢ້ານເຫ່ຍ ເຂົາຢ້ານເຫ່ຍແລ້ວ ຄັນຖົງຢາງຂາດ ຢ້ານເຫ່ຍ ຢ່າລະ ຄືຊິແມ່ນອັນດຽວນະ ດີນະວະ ແມ່ນ ເຫ່ຍແລ້ວ ເຫ່ຍ ເບິ່ງເດີ ເຮົາຊິເບິ່ງ ຊິເບິ່ງ ມັນເຫ່ຍ ຈັກໜ້ອຍຈຶ່ງເມືອນຳ ອັນນີ້ ບານພັບໃຫຍ່ສອງອັນເດີ ເພາະ ໂດຍ ສອງອັນ 80 ພັນ ອັນນ່າ ອັນໜຶ່ງ 80 ພັນ ພໍດີເປັນ 160,000 ສອງ 86 ໂດຍ ສອງ 86 ເດ້ ຢວງນີ້ສອງອັນກະຄືກັນ ຢວງກະອັນໜຶ່ງ 80 ພັນ ພໍ່ແມ່ພີ່ນ້ອງເອີຍ ເຮົາຊິມາແຈ້ງເລື່ອງບິນ ບາດນີ້ໄລ່ກ້ອນນີ້ ໜຶ່ງອັນບໍ່ ໜຶ່ງຄູ່ບໍ່ ຫຼືໜຶ່ງອັນນີ້ກະ 80 ພັນ ເປັນ 80 ພັນ ບາດນີ້ໄລ່ນ້ອຍ ໄລ່ກ້ອນແປດກ້ອນນີ້ ແມ່ນບໍ່? ແປດອັນນີ້ ແປດອັນ ແປດອັນນີ້ຕົກຢູ່ 20 ພັນກີບ ພໍດີສອງ 86 160,000 ພໍດີບານພັບ ແມ່ນບໍ່? ບານພັບແມ່ນແຫຼະ ແປດອັນ ແປດອັນ ພໍດີ 20 ພັນກີບຕໍ່ອັນ ກະພໍດີ 160,000 ແລ້ວກະຢວງສີ່ 20 ພັນກີບ 80 ພັນ 80 ພັນ ແລ້ວກະຮູສາງອີກ 30 ສອງຄູ່ 30 ພັນ ເປັນ 60 ເດີ ບໍ່ເຫັນຄູ່ໜຶ່ງ ບໍ່ເຫັນຄູ່ໜຶ່ງ ສະແດງວ່າມັນຕົກແລ້ວ ພໍ່ແມ່ພີ່ນ້ອງເອີຍ ກະຢ່າເນາະ ພໍດີເຮົາຊື້ມື້ນີ້ ພໍດີລວມທັງໝົດເດີ ພໍ່ແມ່ພີ່ນ້ອງ ເຮົາແຈ້ງເລີຍນີ້ກະໄດ້ເນາະ ທາງ FC ໃຫ້ຮູ້ ມື້ນີ້ຊື້ອຸປະກອນໂຕນີ້ນະ ເຄື່ອງອຸປະກອນວົງກົບປະຕູເນາະ ຂອງບານປະຕູນີ້ ຊື້ລວມທັງໝົດ 860,000 ກີບ ພໍ່ເອີຍ ຈັບນະ ນີ້ ເອົາໄວ້ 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 ພໍມາ ເອົາໄວ້ ພໍມາ ເກັບໄວ້ນີ້ ພໍດີ 860,000 ກີບ ພໍ່ແມ່ພີ່ນ້ອງເອີຍ ສະເພາະມື້ນີ້ ເຮົາຊື້ກະລວມທີ່ວ່ານີ້ ວ່ານີ້ກະພໍດີ 2,320,000 ເນາະ ພໍດີກັບບວກກັບໂຕນີ້ເດ້ ເທົ່າໃດອີ່ພໍ່ ບວກເບິ່ງດູ. ໃຫ້ນ້ອງບວກເບິ່ງ ພໍ່ຍັງງົງໆຢູ່. ໂດຍ. ເທົ່າໃດ ມື້ນີ້ເທົ່າໃດກໍ? ມື້ນີ້ນະ 860,000. 60,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ. ໂດຍ. ມື້ວານນີ້ 2 ລ້ານເທົ່າໃດ? 2,320,000 ກີບ. ສິບ ຮ້ອຍ ພັນ ໝື່ນ ແສນ ລ້ານ ສອງ ຫົກກັບເກົ້າ ພໍດີ 3,180,000 ກີບ ແມ່ນບໍ່? ເອົານີ້ເດີ ນີ້ບວກນີ້ເນາະ ໂຕນີ້ເກົ້າເນາະ. ໂດຍ. ໂຕນີ້ແປດ ເກົ້ານີ້ເປັນ 10. ໂດຍ. 10 ອັນນັ້ນນະ ມັນກໍເປັນສາມແລ້ວຫວາ ເທົ່າໃດມັນຖືກບໍ່? 10 ຂຽນສູນ 10 ເປັນ 11 ອັນນັ້ນສາມ ກໍງົງໆ ບວກ ຕົວໃດ ຫົກບໍ່? 3 ລ້ານ ອັນແສນສາມສິບ ອັນ 2,320,000. ໂດຍ ມັນຖືກຢູ່ສາມແລະ 3 ລ້ານ ງົງໆຢູ່ 3,180,000 ກີບ ແມ່ນບໍ່? ຈັກວ່າຕັ້ງເລກບໍ່ຖືກບໍ່ຈັກ ໄດ້ໄໝລູກ? ລູກວ່າຄື ແສນ ບໍ່ແມ່ນ 2 ແສນ 2 ລ້ານ 2 ລ້ານ 3 ແສນ 20,000 20,000 ເດ້ ເອົາມາບວກ ໜ່ວຍ ສິບ ຮ້ອຍ ພັນ ແສນ ລ້ານ ບວກ 8 ແສນ ບວກ 8 ແສນ ກະ 60,000 60,000 ມັນກະຖືກແມ່ນຄວາມເຈົ້າຫັ້ນແຫຼະ. ໂດຍ ກະຖືກຢູ່ 3 ລ້ານກັບ ແມ່ນແຫຼະ 3,180,000 ກີບ. ໂດຍ. ຖືກແລ້ວ ໂອເຄ 160,000 80,000 3,180,000 ເພາະວ່າມື້ນີ້ 60 ເດ້. ໂດຍ ເບິ່ງ ເຮົາຊິຂຽນໃສ່ເລີຍຢູ່ນີ້ ເພາະວ່າເຮົາຊິເບິ່ງມື້ໜ້າມັນຈຶ່ງງ່າຍ. ມັນຖືກເທົ່າໃດ ເທົ່າໃດ. ໂດຍ. ອັນນັ້ນແມ່ນເງິນໃຫ້ບ່າວ ໃຫ້ບ່າວ ເອົາໄດ້ແມ່ ເອົາໄວ້ ເອົາເມືອໄວ້ກິນມື້ອື່ນ ມື້ອື່ນຊ່າງບໍ່ໄດ້ມາຊ່ວຍໄດ໋ ຄັນບໍ່ມີງານ ຈະບອກເດີ ເອົາເມືອບໍ່ຜູ້ບ່າວ ຫຼືຊິນອນ ຊິລ້ຽງເຂົ້າ 2,320,000. ບໍ່ມີວຽກ ພໍພະອາຈານມາກໍທຸກເນາະ. 20,000 ມາບວກ ພໍດີເປັນ 3 ລ້ານກັບ 1 ແສນ. ອັນນີ້ແມ່ນລົດຈັກ 80,000 ດຽວມີແນວຈະເອົາບໍ່? ເນາະ ໂຕມື້ວານກັບມື້ນີ້ ພໍດີລວມລາຍຈ່າຍຂອງບ່າວແກ້ວ ພໍດີເປັນ 3 ລ້ານກັບ 180,000 ພໍ່ແມ່ພີ່ນ້ອງເອີຍ ກໍໄດ້ ບໍ່ຕ້ອງໄລ່ຍາກໄລ່ສາດອກ ສ່ຳນີ້ເນາະ. ແລ້ວກະຍັງມີເງິນທີ່ເຫຼືອກໍຈຶ່ງວ່າກັນເນາະ ພໍ່ແມ່ພີ່ນ້ອງເອີຍ. ທາງບ່າວໄລເພິ່ນກະ ຄືພໍ່ຊ່າງເພິ່ນວ່ານະ ຢາກໃຫ້ບ່າວແກ້ວຊື້ເບິດຫັ້ນນະ ກະອັນນີ້ກະບ່າວແກ້ວກະຍັງວ່າຄິດໄລ່ໄປກ່ອນເນາະ. ແມ່ນ. ໂດຍ ສະເພາະມື້ອື່ນນີ້ ເຮົາຢາກແຈ້ງເລີຍເດີ ພໍ່ແມ່ພີ່ນ້ອງເອີຍ ມື້ອື່ນເນາະ ທາງນ້ອງໆກະບາງເທື່ອພໍ່ເຈົ້າມາບໍ່ມື້ອື່ນ? ມື້ຮືພຸ້ນແຫຼະ. ມື້ຮືບໍ່? ຄັນວ່າບໍ່ສົ່ງສະການແລ້ວ ມື້ອື່ນແລ້ວເອົາຄອນລົງ. ໂດຍ. ເປັນຕອນແລງກໍຍັງເວົ້າບໍ່ຊ່າງ. ໂດຍ. ລົງແລ້ວ ຕອນແລງມື້ອື່ນເນາະ ຕອນແລງມື້ອື່ນນີ້ເຮົາ ມື້ອື່ນນີ້ພໍ່ມາບໍ່? ຄັນບໍ່ມີວຽກແຫຼະບໍ່ໄດ້ມາ ຄັນຖ້າມີວຽກກໍມາ. ໂດຍ ເພາະວ່າມື້ອື່ນນີ້ ລູກຊິເອົາເງິນໃຫ້ອັນນ່າ ຄ່າວົງກົບກັບບານປະຕູ ໃຫ້ລາວຫາພີ່ນ້ອງເພິ່ນເອົາໄປຊື້ບ່ອນເຮົາໄປຊື້ຫັ້ນແຫຼະ ແຕ່ວ່າເຮົາກໍໄລ່ເລີຍເນາະ ມັນຖືກຢູ່ເທົ່າໃດເນາະ ວົງໜຶ່ງຫັ້ນເດ້. 290,000. ໂດຍ 290,000 ເນາະ ເຮົາ ລາຍການ ມີຢູ່ລາຍການບິນຂອງມື້ວານນີ້ກໍໄດ້ ພີ່ນ້ອງເອີຍ ກໍໄດ້ ເຮົາກໍຈົດໄວ້ ໂດຍ ບານກໍ ເບິ່ງເດີ 430,000. 200,000 ເນາະ ວົງຢືນເນາະ. ແມ່ນ. ໂດຍ ວົງຢືນນີ້ 290,000. 290,000. ບານ ບານປະຕູ 430,000 ປະຕູ 430,000 ເນາະ. ໂດຍ 30,000 ແລ້ວເຮົາມາເປັນ ມັນຖືກຢູ່ 620,000 ກີບ ພໍ່ເອີຍ 620,000 ກີບ ຕົກນະເດີ ພໍ່ແມ່ພີ່ນ້ອງເອີຍ. ວົງຢືນນີ້ມັນຖືກຢູ່ ວົງກົບໃຫຍ່ເນາະ ວົງຢືນ ມັນຖືກຢູ່ 290,000 ບາດນີ້ບານປະຕູມັນຖືກຢູ່ 430,000 ລວມທັງໝົດ 620,000 ກີບ ພໍ່ແມ່ພີ່ນ້ອງ ແມ່ນບໍ່? ຖືກບໍ່? ແມ່ນ ໂດຍ ເນາະ ມີ 400,000 ແລ້ວກະ 290,000 ກັບ 430,000 ເນາະ 620,000 ກີບ. ອັນນີ້ຂ້ອຍຈະໄດ້ມອບໃຫ້ເຈົ້າເດີ ເງິນນີ້ ເພາະວ່າມື້ອື່ນກັບມື້ນີ້ຂ້ອຍບໍ່ມີເວລາ ຂ້ອຍຊິມາຂອບເຈົ້າເລີຍ ຢ້ານຂ້ອຍມາບໍ່ທັນ. ບໍ່ແມ່ນມື້ອື່ນ ມື້ອື່ນນີ້ ສະເພາະມື້ອື່ນນີ້ ໝົດມື້ ຖືວ່າຢູ່ໃນວົງວຽນຫັ້ນ ບໍ່ມີໃຜອອກໄປ ອັນນະ ອອກນອກເລີຍນະ ມື້ອື່ນ ເຮົາໃຫ້ແຈ້ງແບບນັ້ນໂລດ ເພາະວ່າມື້ອື່ນມີວຽກເຮົານະ. ມື້ຮືນີ້ກະຊິໄດ້ມາຢູ່ ມື້ວັນສຸກ. ມີແຕ່ພໍລົງມາເຂົ້າ ສົມມຸດເງິນນະ ມີຄົນທີ່ວ່າໄປ ເຂົາຊິເອົາເຄື່ອງມາສົ່ງຢູ່ພຸ້ນ ແລ້ວຝາກ ແລ້ວເອົາໃຫ້ເຂົາສົ່ງມານຳເລີຍ ບໍ່ໄດ້ ເພາະຄືມື້ອື່ນເປັນມື້ອື່ນນະ. ສົມມຸດວ່າເຄື່ອງເຂົາຊິຊື້ມາແຖວທີ່ວ່າເຂົ້າມາແຖວບ້ານ ບໍ່ໄດ້ບໍ່ແຖວນີ້? ບໍ່ ອັນນີ້ເຮົາກໍບໍ່ຮັບຜິດຊອບ ມີແຕ່ວ່າຂ້ອຍມອບເງິນໃຫ້ເຈົ້າ ເງິນດັ່ງກ່າວນີ້ກະ ຄ່ານ້ຳມັນລົດເຮົາກໍຊິໄລ່ໃຫ້ 100,000. ອໍ ນ້ຳມັນລົດຫັ້ນນະ ໄປຊື້ວົງນະ ພໍດີເຮົາຊິໃຫ້ເຈົ້າໃນ 700,000 ເບິ່ງ 600,000 ກວ່າ 620,000 ເຮົາຊິໃຫ້ເຈົ້າຢູ່ 720,000 ເດີ ຖືກແຫຼະເນາະ 720,000 720,000 ເພາະວ່ານ້ຳມັນລົດນີ້ເພິ່ນຈະໄດ້ຕື່ມຢູ່ແລ້ວ ອັນນະ 100,000 100,000 ສະເພາະເຮົາໃຫ້ນະ ກະບໍ່ເບິດດອກ ບາງເທື່ອກະ 50,000 ໃກ້ນັດ ເພິ່ນກະຊື້ເອັມຮ້ອຍກິນຫັ້ນນະ ແຕ່ວ່າຢາກໃຫ້ລາວນະ ຫາພີ່ນ້ອງລາວເອງຫັ້ນແຫຼະໄປເອົາຫັ້ນນະ ເລີຍ ພີ່ນ້ອງລາວເອງໄປເອົາ ພໍຫຼັງຈາກຫັ້ນກະ ຂ້ອຍກະມາຊ້າແດ່ຫັ້ນນະ. ບາງເທື່ອມື້ອື່ນເຈົ້າມາເນາະ ລາວກໍມາຕອນເຊົ້າ ຕອນເຊົ້າວັນສຸກນີ້ຕ້ອງລົງໄປເອົາ ແລ້ວເຈົ້າມາປະກອບເລີຍ ປະກອບແລ້ວກໍມາແທກ ແທກເທົ່າໃດເທົ່າໃດ ແລ້ວກໍມື້ວັນເສົານີ້ ກໍຊິເປັນຕອນແລງ ເຈົ້າກໍເອົາອຸປະກອນປະເພດບານປະຕູນີ້ອອກເມືອກົບເນາະ ຕອນແລງ. ຄັນຊິເວົ້າຖ້າແຕ່ເຄື່ອງໂຕນີ້ມາ ຄັນຖ້າເຄື່ອງໂຕນີ້ມາ ເຮົາກໍມາພ້ອມນະ. ໂດຍ ເພາະວ່າເຮົາໂຕວ່າເຄື່ອງໂຕນັ້ນເຮົາມາກົບມາຕິດ ກໍເຮົາບໍ່ໄດ້ຕໍ່ເນື່ອງນະ ແຕ່ວ່າເຮົາມາຢູ່ແລ້ວ ມື້ອື່ນນີ້ເຂົາບໍ່ແຊນມາແລ້ວ ເອົາເຄື່ອງອຸປະກອນມາ ກໍຖືວ່າເຮົາກໍໄດ້ມາຕໍ່ເລີຍ. ໂດຍ ແລ້ວເຮົາ ພໍດີແລ້ວ ພໍດີມື້ຮືນີ້ກະ ເຮົາ ລາວນະ ຫາພີ່ນ້ອງລາວລົງໄປເອົາຫັ້ນນະ ຄ່ານ້ຳມັນເຮົາກໍເອົາໃຫ້ເລີຍເດີ ສະເພາະວ່າເງິນຈັກຊິພໍຫຼືບໍ່ພໍບໍ່ຮູ້ ແມ່ພີ່ນ້ອງເອີຍກໍໄດ້ ເງິນກໍບໍ່ໄດ້ກົດມາ ພໍ່ແມ່ພີ່ນ້ອງເອີຍກໍໄດ້ ອັນນີ້ກໍເງິນຂ້ອຍເອງ ເພາະວ່າເງິນທີ່ທາງພໍ່ເພິ່ນຝາກມາ ເຮົາກໍບໍ່ໄດ້ເອົາໄປໃສ ເພາະວ່າເຮົາກໍບໍ່ໄດ້ກົດຈັກທີເລີຍ ມີແຕ່ເອົາເງິນເຮົາອອກກ່ອນເລີຍ ເພາະວ່າມັນ ເຮົາກໍບໍ່ຢາກໄປແຕະໄປຕ້ອງຫັ້ນນະ ເງິນຂອງເພິ່ນໂອນມາກໍຢູ່ໃນບັນຊີເຮົາເລີຍ ເຮົາກໍບໍ່ໄດ້ຕົວະໄດ້ຕົ້ມດອກ ອັນນີ້ສຸດຍອດເລີຍ ເຮົາຊິເຮັດ ພໍ່ແມ່ພີ່ນ້ອງເອີຍກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 720,000 ສະເພາະບານປະຕູກັບວົງກົບນີ້ ມັນຖືກຢູ່ 620,000 ພໍ່ເອີຍ ແລ້ວກະໂຕ 100,000 ນີ້ໃຫ້ເພິ່ນເຕີມນ້ຳມັນ ທາງພີ່ນ້ອງເພິ່ນ ໂດຍ ແລ້ວກະສະເພາະເຈົ້າວ່າຊິເມືອມື້ນີ້ກະ ນ້ຳມັນລົດກະຈຶ່ງວ່າກັນ ເຈົ້າ ແລ້ວກະເຈົ້າເບີກເງິນນຳເພິ່ນນຳບໍ່? ເບີກແລ້ວ ແຕ່ວ່າເຮົາກໍໃຊ້ຈ່າຍນຳ ຄັນວ່າລູກຖືກໍຈະໄດ້ຕື່ມອີກຈັກ 2 ລ້ານນະ ຄັນວ່າອັນນັ້ນໃຫ້ມັນເປັນ 3 ລ້ານ ຊິໄປສັ່ງເສົາຕື່ມອີກສາມຕົ້ນ ຄັນວ່າລູກໄດ້ ບໍ່ໄດ້ກໍ ຊິຕື່ມແນວໃດ ເພາະບໍ່ເຂົ້າໃຈແລ້ວ. ເອົາ ສົມມຸດວ່ານຳລາວຫັ້ນລ້ານໜຶ່ງເນາະ ເຈົ້າໃຫ້ນີ້ 2 ລ້ານ ພໍດີເປັນ 3 ລ້ານ ເງິນຄ່າແຮງງານພໍ່ເຮັດຢູ່ນີ້ ກໍຍັງເຫຼືອ ບາດນີ້ກໍ 4 ລ້ານ ບໍ່ແມ່ນບໍ່ ແບບນັ້ນບໍ່? ອໍ ເງິນເຈົ້ານີ້ຫົກເນາະ ຫົກທີ່ປ່ອຍມາ ແລ້ວບາດນີ້ຈະປ່ອຍມາໃຫ້ຄົນສອງ. ໂອ້ ເຈົ້າຊິຢືມອີກບໍ່? ເອີ ແລ້ວຊິເບີກອີກ. ໂອ້ ບໍ່ແມ່ນຢືມ ເຈົ້າຊິເບີກນຳລູກອີກ 2 ລ້ານບໍ່? ເອີ ພໍດີເປັນສາມ ຍັງຢູ່ສີ່ນະ. ໂດຍ ຍັງອີກສີ່. ຈົບງານມື້ໃດລະ ຖືວ່າເຮົາເອົາເມືອ ແລ້ວກໍພໍດີກໍຕື່ມໃສ່ເສົາ. ໂດຍ ໄດ້ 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 ເມືອພຸ້ນແຫຼະ ຈັກໜ້ອຍນີ້ຮອດ ເຮົາເມືອນຳກັນ ຮອດໂຮງຮຽນແລ້ວເຮົາຊິກົດໃຫ້ເຈົ້າເດີ. ແມ່ນ. ຫຼືວ່າເຈົ້າມີບັນຊີ ຂ້ອຍກໍຊິໂອນໃຫ້ເຈົ້າເລີຍ. ອໍ ບໍ່ມີ ພໍ່ຍອມຕົວນັ້ນ. ໂດຍ ໄປຮອດພຸ້ນລະເຮົາຈຶ່ງໄປກົດມາໃຫ້ເຈົ້າ. ເມື່ອຄັນເອົາ ເຮົາກໍຢາກໄດ້ເປັນກ້ອນເມືອໃຫ້ຄອບຄົວເດ້. ໂດຍ ໂດຍ ເຂົ້າໃຈຢູ່ ເຂົ້າໃຈຢູ່ເດີ ພໍ່ແມ່ພີ່ນ້ອງເອີຍ. ທາງພໍ່ຊ່າງເພິ່ນຢາກຂໍເບີກອີກນຳບ່າວແກ້ວ ພໍດີເປັນ 2 ລ້ານ ພໍ່ແມ່ພີ່ນ້ອງເອີຍ. ເພິ່ນຢາກຊື້ເສົາເຮືອນໃຫ້ລາວ ລາວຫັ້ນແຫຼະ. ເສົາ ໂດຍ. ເສົາດິນເນາະ ພໍ່ແມ່ພີ່ນ້ອງເອີຍ. ຕົ້ນ ລາວມັນກໍພັນປາຍ. ໂດຍ ແລ້ວກະຂໍເບີກ ບໍ່ດີ ບ່າວແກ້ວບໍ່ໄດ້ກົດເງິນມາ ພໍ່ແມ່ພີ່ນ້ອງເອີຍ. ມີແຕ່ວ່າເມືອຈັກໜ້ອຍນີ້ກະຊິໄປກົດຢູ່ໂຮງຮຽນໃຫ້ເພິ່ນ 2 ລ້ານ ແລ້ວກະຍັງເຫຼືອເງິນທີ່ເຫຼືອເປັນ 4 ລ້ານຂອງເພິ່ນເອງຫັ້ນແຫຼະ ເງິນ ເງິນແຮງງານນີ້ນະ. ເງິນແຮງງານຫັ້ນນະ ເພາະວ່າບ່າວໄລ່ນະມອບໃຫ້ບ່າວແກ້ວແລ້ວ ຈ່າຍຄ່າຊ່າງເນາະ. ແລ້ວກະທັງວົງກົບອີກ ອັນນີ້ກະເຮົາຊື້ໂຕນີ້ອີກເດ້ຊະ ມັນຊິພໍບໍ່? ແປດ ວານນີ້ກະມັນຢູ່ລ້ານປາຍ ຍັງຢູ່ປະມານກະແສນປາຍນີ້ແຫຼະ ສອງສາມແສນ. ເບິ່ງເດີ ເຈົ້າມີໂທລະສັບບໍ່? ເຮົາຊິລົບ. ບໍ່ລະ ມີຢູ່ກະຢູ່ຖົງພຸ້ນລະ. ໂດຍ ອີຫຼ້າອັນນະ ໄປເອົາມາໃຫ້ລາວສາກໄວ້. ໂດຍ ເຮົາຊິລົບບວກຄູນຫານ ມັນຖືກຢູ່ໂຕໃດ ເຮົາລົບໂຕນີ້ເລີຍ ແລ້ວກະຕົກຢູ່ເທົ່າໃດ. ໂຕມັນເຫຼືອວານນີ້ກະພໍດີລ້ານກັບ 680 ພັນເນາະ ພໍ່ເນາະ. ໃນຖົງດຳພໍ່ຫັ້ນແຫຼະ ເອົາມາເລີຍໂລດ ຖົງພາຍພໍ່. ໂດຍ. ບໍ່ໄດ້ຂຶ້ນມານຳດອກ. ຄືວ່າຫັ້ນແຫຼະ ຈົກຫຼາຍເທື່ອເນັກເທື່ອໜ້ອຍແຫຼະ ມັນກະເບິດໄປ. ໂດຍ ແຕ່ເຮົາກະຊິເຮັດລະອຽດດອກ. ບໍ່ ສະເພາະໂຕນີ້ນະ ຂ້ອຍຊິເກັບໄວ້ ເພາະອັນນະ ບິນ ມີແຕ່ເຈົ້າເອົາເງິນອອກກ່ອນ. ບິນເກັບໄວ້ບໍ່ໃຫ້ເສຍ. ໂດຍ. ເພາະວ່າມັນສະຫຼຸບສະບາຍຄືກັນ. ໂດຍ ໂດຍ ເບິ່ງເຮົາຊິລົບບວກຄູນຫານເດີ ພີ່ນ້ອງເອີຍ. ເຫັນບໍ່ໂທລະສັບ? ເອົາ ຢ່າ ຕົວນັ້ນມັນກະອັນນັ້ນແຫຼະ ແຕ່ເຄື່ອງໜຶ່ງສະຫຼຸບ ເຄື່ອງຢູ່ຕຽງ. ເດີ ພໍ່ແມ່ພີ່ນ້ອງເອີຍ ເຮົາອັນນ່າຊິເບິ່ງ ອັນນີ້ກະແມ່ນບໍ່? ແມ່ນເບິດສອງ. ໂອ້ ແມ່ນເນາະ. ໂດຍ ເຮົາບໍ່ປະ ບິນມື້ວານນີ້ 1,940,000. ດຽວເຮົາຊິເອົາອອກກ່ອນ 1,940,000 40,000 ພໍດີ ບວກມື້ນີ້ 800,000. ຍັງບໍ່ເຕັມ ບໍ່ແກະໄດ້ເນາະ ເສຍເດ້ ແມ່ນເນາະ. ບວກມື້ນີ້ 800,000 ເນາະ. ບໍ່ ເຮັດຈັ່ງຊີ້ຊະ ເພາະວ່າເງິນທີ່ເຫຼືອມື້ວານນີ້ ເຮົາຊື້ວົງກອກວົງກົບມາ ແລ້ວກະ 1,940,000 ຍັງເຫຼືອອີກ ເງິນທີ່ເຫຼືອຍັງອີກ 1,680,000 ນັ້ນເດ້. ນຳເຮົາມາລົບບາດນີ້ ໂຕ 1,680,000 ເດ້ ເຮົາເວົ້າວານ ບາດນີ້ເຮົາມາລົບມື້ນີ້ ມື້ນີ້ເຮົາຊື້ນີ້ 800,000 ກັບເທົ່າໃດເກາະ 860,000 ຍັງອີກແປດ ບາດນີ້ມາລົບອີກ ຊື້ວົງກົບກັບບານປະຕູ ບາດນີ້ເພາະ ວົງກົບກັບບານປະຕູນີ້ກະ 2,300,000 ເທົ່າໃດຕົວນີ້ ບວກໃສ່ກັນບໍ່ ຫຼືວ່າ ບໍ່ ສະເພາະໂຕທີ່ເຫຼືອ ເງິນທີ່ເຫຼືອ ໂຕອັນບ່າວໄລສະຫຼຸບວ່ານີ້ເດ້ ໂຕນຳລູກຍັງເຫຼືອຢູ່ 1,680,000 ນີ້ເດ້ ມາລົບ ລົບວ່າຊິຊື້ວົງກົບມື້ອື່ນນີ້ເດ້ ແລ້ວກະ 620,000 700,000 720,000 ໂດຍ ແລ້ວກະຄ່ານ້ຳມັນອີກ 100,000 ເງິນນຳບ່າວແກ້ວຍັງເຫຼືອຢູ່ 100,000 ກີບ ພໍ່ແມ່ພີ່ນ້ອງເອີຍ ດຽວນີ້ນະ 100,000 ກີບ. ບາດນີ້ພາກສ່ວນທີ່ເງິນ 10 ລ້ານ ເຮົາຊື້ອຸປະກອນລວມທັງໝົດນະ ມັນຕົກຢູ່ ຕົກຢູ່ເທົ່າໃດກໍ ເຈົ້າວ່າມັນລວມເບິດສອງຢ່າງ ສາມຢ່າງ ສາມຢ່າງພໍໄດ້ບາດນີ້ ສາມຢ່າງ ເຈົ້າຈະລວມເບິ່ງໄດ້ ເພາະວ່າເອົາຂໍ້ມູນລະອຽດແລ້ວຈັ່ງອະທິບາຍເບິ່ງວ່າຕົວໃດເປັນຕົວໃດ ບັນຊີເຈົ້າຕ້ອງເຮັດ ໂດຍ ເພີ່ມເຕີມ ເພາະວ່າດຽວນີ້ມັນກະ ມັນຫຼາຍຊື່ຂັ້ນຕອນ ມັນສະຫຼຸບ ໂດຍ ດຽວນີ້ນະຍັງຢູ່ 100,000 ກີບ ເພາະວ່າໂຕ 6 ລ້ານນະ ຂອງອີ່ພໍ່ຕາຍໂຕແລ້ວ ໂຕນັ້ນຂອງອີ່ພໍ່ຕາຍໂຕ. ດຽວນີ້ຍັງຢູ່ 100,000 ກີບ ພໍ່ແມ່ພີ່ນ້ອງເອີຍ ເຫຼືອຊື້ອັນນ່າ ອຸປະກອນວົງກົບ ກະມື້ອື່ນນີ້ກະຊິໄປຊື້ໃໝ່ ແລ້ວກະໃຫ້ອີ່ພໍ່ ໃຫ້ລາວ ທາງພໍ່ນ້ອງນ້ອຍນີ້ ຄັນເພິ່ນມາແຕ່ສົ່ງສະການ ພໍ່ອັນນ່າ ພີ່ນ້ອງເພິ່ນເສຍເນາະ ແລ້ວກະຈຶ່ງໄປຊື້ ພໍດີເປັນ 620,000 620,000 ນີ້ກະໃຫ້ເພິ່ນຕື່ມນ້ຳມັນລົດອີກກະ 100,000 ເປັນ 720,000 ກີບ ພໍ່ແມ່ພີ່ນ້ອງເອີຍ ກະໄດ້. ພາກສ່ວນເງິນທີ່ເຫຼືອຈາກ 6 ລ້ານ 10 ລ້ານເນາະ 10 ລ້ານພໍດີ 10 ລ້ານໂຕໃຫ້ຄ່າສ້າງນະ 6 ລ້ານ 6 ລ້ານຍັງ 4 ລ້ານ 4 ລ້ານ ດຽວນີ້ນະເຮົາຊື້ອຸປະກອນມາແລ້ວ ຍັງເຫຼືອອີກ 100,000 ກີບ ດຽວນີ້ພໍ່ເອີຍ. ເງິນທີ່ອັນນ່າ ບໍ່ເປັນຫຍັງ ແຈ້ງ ໂດຍ ເຮົາຈັ່ງແຈ້ງໃໝ່ສະຫຼຸບເບິ່ງ ໂດຍ ເຫັນມາແລ້ວ ເຮົາຊິສະຫຼຸບໃໝ່ອີກ ມັນຍັງ ເຮົາຍັງຊື້ກະຈັບກະແຈກເບິດ ໂດຍ ໂດຍ ກະຍັງຍາກຢູ່ ໂດຍ ອັນນັ້ນຕະປອກຕະປູອີກ ອັນນັ້ນອັນນີ້ ຄັນວ່າມັນພໍເບິດກະສຳບາຍຢູ່ ຍັງ 100,000 ກີບນີ້ຊິຊື້ຫຍັງກະຊື້ຢູ່ໃນວົງນີ້ແຫຼະພໍ່ເອີຍ. ໂດຍ ເອົ້າ ໂອເຄ ມີແຕ່ວ່າເຮົາອັນນ່າ ຊິເມືອເຮັດບົດສະຫຼຸບໃໝ່ ພໍ່ແມ່ພີ່ນ້ອງເອີຍ ແຕ່ໂຕນີ້ເຮົາກໍຊິບໍ່ປະ ຊິເຮັດບົດສະຫຼຸບໃໝ່. ມີແຕ່ວ່າຈັ່ງຊັ້ນນະເດີພໍ່ເດີ ແລ້ວກະອີ່ຫຼ້າ ນ້າບ່າວກໍຊິເມືອປະແລ້ວເດີ ບັດນີ້ເດີ ມັນມືດຄ່ຳລົງແດງເດີ ພີ່ນ້ອງເອີຍ ກໍໄດ້ ກໍຄືເຫັນແລ້ວເນາະ. ເອົາ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເອີຍ. ຕອນນີ້ ໂດຍ ບ່າວແກ້ວກໍແຈ້ງອັນນ່າ ແຈ້ງຂ່າວແບບວ່າ ແຈ້ງເລື່ອງເຮົາຊື້ເຄື່ອງນີ້ແຫຼະພີ່ນ້ອງເອີຍ ກໍຖືວ່າເຮົາມາແຈ້ງລຽບຮ້ອຍແລ້ວພີ່ນ້ອງເອີຍ ກໍເຮົາກໍຊິໄດ້ກັບປະແລ້ວພີ່ນ້ອງເອີຍ ຊິໄດ້ກັບປະນ້ອງເພິ່ນ ແລ້ວກໍຕອນນີ້ກໍມືດຄ່ຳລົງແລງແລ້ວພີ່ນ້ອງເອີຍ ກໍໄດ້ເນາະ. ໂອເຄເນາະພີ່ນ້ອງເນາະ ຖືວ່າເຈີກັນຢູ່ຄລິບໜ້າເດີພີ່ນ້ອງເອີຍ ບາຍບາຍ.